ດິນງາມ ຕັ້ງຢູ່ໃນເທດສະບານນະຄອນຫຼວງພະບາງ. ມື້ນີ້ຂ້າພະເຈົ້າຈະມາຣີວິວດິນໜຶ່ງຕອນທີ່ຕັ້ງຢູ່ໃນເຂດຊຸມຊົນພາຍໃນນະຄອນຫຼວງພະບາງ. ລອງໄປເບິ່ງນຳກັນວ່າດິນຕອນນີ້ເໝາະສົມເຮັດກິດຈະກຳຫຍັງແດ່. ຖ້າທ່ານໃດສົນໃຈສາມາດຈັບຈອງຊື້ເປັນເຈົ້າຂອງດິນຕອນນີ້ໄດ້. ພວກເຮົາໄປເບິ່ງກັນເລີຍ. ດິນຕອນນີ້ຕັ້ງຢູ່ໃນບ້ານນາສັງເຫວີຍ ນະຄອນຫຼວງພະບາງ, ຫ່າງຈາກຕະຫຼາດນາວຽງຄຳພຽງແຕ່ 400 ແມັດ. ຖ້າມາທາງທິດໃຕ້ມາ, ຫ່າງຈາກໂຮງແຮມດອກຟ້າສາກົນພຽງແຕ່ 320 ແມັດ. ແຕ່ຖ້າວ່າມາທາງທິດເໜືອມາ, ຫ່າງຈາກວິທະຍາໄລຄູພຽງແຕ່ 150 ແມັດ. ຂ້າພະເຈົ້າຈະພາບັນດາທ່ານໄປເບິ່ງລາຍລະອຽດຂອງດິນຕອນນີ້. ຂ້າງໃຕ້ຍາວ 40 ແມັດ, ໜ້າທາງ 39 ແມັດ, ຂ້າງເໜືອ 40 ແມັດ ແລະ ຂ້າງຫຼັງ 38 ແມັດ. ເນື້ອທີ່ທີ່ສາມາດປຸກສ້າງໄດ້ຕົວຈິງມີ 1,105 ຕາແມັດ. ດິນຕອນນີ້ມີໃບແຄບຄຳຖືກຕ້ອງຕາມກົດໝາຍ. ຖ້າຫຼຽວໄປເບິ່ງທາງເບື້ອງຂວາມື ຫຼື ທິດເໜືອ, ນີ້ແມ່ນວິວທາງວິທະຍາໄລຄູຫຼວງພະບາງ. ຖ້າເຮົາເບິ່ງໄປຊື່ໆໄປທາງໜ້າ, ເສັ້ນທາງໂຕນີ້ແມ່ນເສັ້ນທາງຕັດໃໝ່ໄປຫາຕະຫຼາດນາວຽງຄຳ ແລະ ເຂົ້າໄປໃນໃຈກາງເມືອງ. ແຕ່ຖ້າຫຼຽວໄປເບື້ອງຊ້າຍ ຫຼື ທິດໃຕ້ ແມ່ນທາງໄປໂຮງແຮມດອກຟ້າສາກົນ, ໄປບ້ານນາຫຼວງ ແລະ ບ້ານຂົວທີ 1 ໄປທາງນະຄອນຫຼວງວຽງຈັນ. ວິວນີ້ແມ່ນວິວທາງດ້ານຫຼັງຂອງດິນຕອນນີ້. ບັດນີ້ມາເບິ່ງພາບມຸມສູງ. ຈາກດິນຕອນນີ້ໄປຫາຕະຫຼາດມືດ ຫຼືວ່າເຂດມໍລະດົກ ໃຊ້ເວລາພຽງແຕ່ 4 ນາທີ. ແລະ ຈາກດິນຕອນນີ້ໄປຫາສະໜາມບິນສາກົນຫຼວງພະບາງ ໃຊ້ເວລາປະມານ 5 ນາທີເທົ່ານັ້ນ ກໍຮອດສະໜາມບິນແລ້ວ. ຕໍ່ໄປຂ້າພະເຈົ້າຈະພາບັນດາທ່ານໄປຍ່າງເບິ່ງດິນຕອນນີ້ຕົວຈິງ. ຂ້າພະເຈົ້າຈະຍ່າງໄປ ແລະ ພາບັນດາທ່ານໄປເບິ່ງ. ດິນຕອນນີ້ປັດຈຸບັນມີເຮືອນນ້ອຍຫຼັງໜຶ່ງ, ມີຫ້ອງນ້ຳ, ມີໄຟຟ້າ, ນ້ຳປະປາ, ສະດວກສະບາຍ. ມີຫ້ອງແຖວໜຶ່ງຫຼັງ, ມີຈຳນວນຫ້ອງເຈັດຫ້ອງ ແລະ ມີຮ້ານເສີມສວຍໜຶ່ງຮ້ານຢູ່ນີ້. ສິ່ງປຸກສ້າງເຫຼົ່ານີ້ພວກເຮົາຈະທັບຖິ້ມໃຫ້ ແລະ ເຄຍພື້ນທີ່ໃຫ້ ຖ້າຫາກວ່າທ່ານໃດຫາກຊື້ແລ້ວແຕ່ບໍ່ຕ້ອງການ. ແຕ່ຂ້າພະເຈົ້າຄິດວ່າຈົ່ງໄວ້ມັນກໍດີຢ່າງໜຶ່ງ. ເວລາຈະກໍ່ສ້າງສິ່ງໃໝ່ ຈະໄດ້ໃຊ້ສິ່ງປຸກສ້າງເຫຼົ່ານີ້ໄວ້ໃຫ້ເປັນບ່ອນພັກຂອງກຳມະກອນ ແລະ ໄວ້ອຸປະກອນການກໍ່ສ້າງ ສະເພາະໃນຊ່ວງການກໍ່ສ້າງ. ດິນຕອນນີ້ຖືວ່າມີຮົ້ວຖາວອນແລ້ວ. ທ່ານໃດໄດ້ເປັນເຈົ້າຂອງ ສາມາດມາຕົບແຕ່ງຕື່ມເທົ່ານັ້ນ, ຈະບໍ່ໄດ້ກໍ່ອີກແລ້ວ. ດ້ານຫຼັງນີ້ຖືວ່າໄດ້ກໍ່ຕັນເຈື່ອນຢ່າງແໜ້ນໜາ, ແຂງແກ່ນ ແລະ ປອດໄພແລ້ວ. ທາງນີ້ແມ່ນດ້ານເໜືອຂອງດິນ. ມີເດີ່ນກວ້າງ ສາມາດຈອດລົດໄດ້ຫຼາຍຄັນ. ມາຮອດນີ້ຄົງຈະຢາກຮູ້ແລ້ວວ່າດິນຕອນນີ້ຈະຂາຍໃນລາຄາເທົ່າໃດ. ແນ່ນອນແລ້ວ ຂ້າພະເຈົ້າຣີວິວດິນທຸກຕອນ ຂ້າພະເຈົ້າຈະບອກລາຄາຢູ່ແລ້ວ. ດິນຕອນນີ້ຈະຂາຍຢູ່ໃນລາຄາ 350,000 ໂດລາສະຫະລັດ. ຖ້າຊື້ຂາຍດ້ວຍເງິນກີບ ກໍຈະໄລ່ຕາມອັດຕາແລກປ່ຽນຂອງທະນາຄານໃນມື້ຊື້ຂາຍຕົວຈິງ. ມາຮອດນີ້ ບັນດາທ່ານກໍຮັບຮູ້ລາຍລະອຽດຂອງດິນຕອນນີ້, ຮູ້ທີ່ຕັ້ງ, ຮູ້ເນື້ອທີ່ ແລະ ຮູ້ລວງຍາວແຕ່ລະຂ້າງ, ຮູ້ລາຄາດິນ ແລະ ຮູ້ຂໍ້ມູນຕິດຕໍ່. ສາມາດຕິດຕໍ່ຕາມເບີໂທ ແລະ ແຕ່ລະຊ່ອງທາງທີ່ມີຢູ່ໃນໜ້າຈໍນີ້. ບັນດາທ່ານຍັງສາມາດໄປຕິດຕາມພວກເຮົາຕາມຊ່ອງຢູທູບ, ເຟສບຸກເພຈ ແລະ ຕິກຕັອກ ຕາມຂ້າງລຸ່ມນີ້. ພວກເຮົາບໍ່ພຽງແຕ່ຣີວິວດິນຂາຍເທົ່ານັ້ນ, ພວກເຮົາຍັງຣີວິວດິນ ແລະ ເຮືອນໃຫ້ເຊົ່າ, ດິນສວນ, ສວນໄມ້ສັກ, ສວນຢາງພາລາ, ສວນຫຍ້າງົວ ຫຼື ສວນທົ່ວໆໄປ ແລະ ຣີວິວລົດມືໜຶ່ງ, ມືສອງ ຫຼື ກົນຈັກໜັກ. ຖ້າທ່ານໃດມີສິ່ງເຫຼົ່ານີ້ ຢາກໃຫ້ພວກເຮົາຣີວິວຂາຍ, ສາມາດຕິດຕໍ່ພວກເຮົາໄດ້ຕາມແຕ່ລະຊ່ອງທາງໃນນີ້. ຂໍຂອບໃຈ.